ເຈົ້າ ຢາກຂໍອະນຸຍາດຖາມທ່ານເນາະ ໃນທ່າມກາງບັນຍາກາດທີ່ທົ່ວປວງຊົນລາວທັງຊາດ ກຳລັງຍິນດີສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂອງພວກເຮົາຄົບຮອບ 50 ປີ ສຳລັບປີນີ້ ທ່ານຢາກສະແດງຄວາມຮູ້ສຶກຂອງຕົນຄືແນວໃດແດ່ ຕໍ່ຜູ້ນຳພັກລັດ ກໍຄືຕໍ່ບັນພະບຸລຸດທີ່ນຳພາຕໍ່ສູ້ກູ້ຊາດໃນເມື່ອກ່ອນ ກໍຄືໄລຍະແຫ່ງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນປັດຈຸບັນນີ້? ເຈົ້າ, ທ່າມກາງບັນຍາກາດທີ່ປວງຊົນລາວທັງຊາດກຳລັງຊື່ນຊົມ ແລະ ສະເຫຼີມສະຫຼອງວັນຊາດທີ 2 ທັນວາ ເຊິ່ງປີນີ້ຄົບຮອບ 50 ປີ, ຂ້າພະເຈົ້າ ສົມພົນໄຊ ໂພສະຫຼາດ ປະທານສະມາຄົມທຸລະກິດທ່ອງທ່ຽວແຂວງຈຳປາສັກ ເຊິ່ງເປັນລູກເປັນຫຼານປະຊາຊົນລາວ ກໍຄືເປັນພົນລະເມືອງລາວຜູ້ໜຶ່ງ ແມ່ນມີຄວາມພາກພູມໃຈອັນປຽບບໍ່ໄດ້ຕໍ່ຜົນງານອັນຍິ່ງໃຫຍ່ຄືດັ່ງກ່າວມາ. ນະໂອກາດທີ່ມີຄວາມໝາຍຄວາມສຳຄັນນີ້, ກ່ອນອື່ນໝົດຂໍສະແດງຄວາມຮູ້ບຸນຄຸນຢ່າງລົ້ນເຫຼືອຕໍ່ບັນດາທ່ານວີລະບຸລຸດຂອງຊາດ, ຜູ້ນຳພັກລັດ ຮຸ່ນກໍ່ຕັ້ງ ແລະ ປະຊາຊົນລາວບັນດາເຜົ່າທີ່ຮັກທຸກທົ່ວໜ້າ ທີ່ໄດ້ເສຍສະຫຼະຊີວິດ ເລືອດເນື້ອເຫື່ອແຮງຢ່າງລະອິດລະອຽວ ເຂົ້າໃນພາລະກິດກໍ່ສ້າງກູ້ຊາດຢ່າງມີພະລະອາດຫານ ຈົນສາມາດປົດປ່ອຍປະເທດຊາດອອກຈາກແອກປົກຄອງຂອງພວກລ່າເມືອງຂຶ້ນ, ຍາດເອົາເອກະລາດ, ອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນ ຄືນມາສູ່ກຳມື ແລະ ອ້ອມກອດຂອງເຮົາຈົນເຖິງທຸກວັນນີ້. ຕະຫຼອດໄລຍະທີ່ຜ່ານມາ, ພາຍໃຕ້ການນຳພາອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ ໄດ້ນຳພາທົ່ວປວງຊົນລາວທັງຊາດປະຕິບັດສອງໜ້າທີ່ຍຸດທະສາດສຳຄັນ ຄືປົກປັກຮັກສາ ແລະ ສ້າງສາປະເທດຊາດໄດ້ຢ່າງມີໄຊ, ເຮັດໃຫ້ປະເທດຊາດມີສະຖຽນລະພາບທາງການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍ. ບົນພື້ນຖານປະຊາຊົນໄດ້ດຳລົງຊີວິດ ແລະ ຢູ່ທຳມາຫາກິນຢ່າງມີຄວາມສະຫງົບສຸກ. ໄປຄຽງຄູ່ກັນນີ້, ການບໍລິການການທ່ອງທ່ຽວກໍແມ່ນບາດກ້າວ ແລະ ທ່ວງທ່າທີ່ດີຂຶ້ນ, ຈາກທີ່ເຄີຍເປັນປະເທດທີ່ທຸກຍາກ, ດ້ອຍພັດທະນາ, ມາເປັນປະເທດທີ່ແລນລັອກ, ບໍ່ມີຊາຍແດນຕິດຈອດກັບທະເລ ແລະ ຫັນມາເປັນປະເທດແລນລິງ ເຊື່ອມໂຍງເຊື່ອມຈອດຢ່າງສົມບູນ. ຄືປັດຈຸບັນນີ້ເຮົາກໍໄດ້ມີເສັ້ນທາງລົດໄຟເຊື່ອມຕໍ່ປະເທດຈີນ, ມີທາງດ່ວນ, ເສັ້ນທາງຫຼວງໄດ້ຮັບການປັບປຸງ, ພັດທະນາລະບົບຄົມມະນາຄົມຂົນສົ່ງ, ໄດ້ເຊື່ອມຕໍ່ຕົວເມືອງ ແລະ ຊົນນະບົດ, ໄດ້ເຊື່ອມໂຍງເຂົ້າກັບພາກພື້ນ ແລະ ສາກົນ. ແລະ ສຳລັບວຽກທີ່ພັກລັດ ກໍຄືປະເທດຊາດມອບໝາຍໃຫ້ແກ່ທ່ານເນາະ ໃນນາມທ່ານເປັນປະທານສະມາຄົມການທ່ອງທ່ຽວຂອງແຂວງຈຳປາສັກ ໃນສະເພາະໜ້າເນາະ ພວກທ່ານໄດ້ມີແຜນຍຸດທະສາດໃນການພັດທະນາການທ່ອງທ່ຽວຄືແນວໃດ? ເຈົ້າ, ສະມາຄົມທຸລະກິດທ່ອງທ່ຽວເຮົານີ້ ຈຸດປະສົງນີ້ແມ່ນສ້າງຕັ້ງຂຶ້ນເພື່ອເຕົ້າໂຮມບັນດາຫົວໜ່ວຍທຸລະກິດທ່ອງທ່ຽວໃຫ້ມີຄວາມສາມັກຄີ ເປັນເອກະພາບ ແລະ ກຽມພ້ອມຊ່ວຍເຫຼືອບັນດາສະມາຊິກດ້ວຍກັນ ໃຫ້ເຂົາເຈົ້າດຳເນີນທຸລະກິດຢ່າງຖືກຕ້ອງຕາມແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ ເພື່ອໄດ້ຄົ້ນຄວ້າ ແລະ ສ້າງຄວາມເປັນເອກະພາບ ໃນການສະເໜີຂໍ້ຄິດຂອງເຂົາເຈົ້າ, ແນວຄິດຂອງເຂົາເຈົ້າຕໍ່ອົງການມະຫາພາກ ແລະ ພາກສ່ວນທີ່ກ່ຽວຂ້ອງ, ແນໃສ່ປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳໃນການດຳເນີນທຸລະກິດຂອງເຂົາເຈົ້າ. ສຳລັບແຜນຍຸດທະສາດໃນການພັດທະນາການທ່ອງທ່ຽວ ແມ່ນຈະເນືອງໃສ່ແຜນຍຸດທະສາດຂອງແຂວງ ກໍຄືຂອງພະແນກວັດທະນະທຳ ແລະ ທ່ອງທ່ຽວແຂວງ, ເຊິ່ງເພິ່ນລວມມີຢູ່ສີ່ແນວທາງ. ໃນຊຸມປີ 2026 2027 ນີ້ ພວກເຮົາກໍຈະກຳນົດສອງແນວທາງໃຫ້ສຳເລັດ. ອັນທີໜຶ່ງນີ້ຈະສ້າງຜະລິດຕະພັນການທ່ອງທ່ຽວ ຫຼື City Tour Package ເຊິ່ງໃນລາຍການທົວຈະມີນຳຮອຍພະບາດທີ່ຢູ່ວັດຖ້ຳຫັ້ນ, ບູຊາພະໃຫຍ່ທີ່ພູສະເຫຼົາ ແລະ ລ່ອງເຮືອແຄມເຊໂດນ ຊົມແມ່ນ້ຳສອງສີ ເພື່ອໃຫ້ແທດເໝາະກັບແນວທາງຍຸດທະສາດຂອງແຂວງ ກໍຄືເພິ່ນຈະພັດທະນາຕົວເມືອງນະຄອນປາກເຊນີ້ເປັນ Smart City ຫຼືວ່າເປັນເມືອງທີ່ໜ້າຢູ່. ເພື່ອສືບຕໍ່ແນວທາງຂອງແຂວງ ພັດທະນາແນວທາງເສດຖະກິດເຊື່ອມໂຍງກັບປະເທດກຳປູເຈຍ ແລະ ຫວຽດນາມ, ຕາມເສັ້ນທາງ 13 ໃຕ້ນີ້ ເພື່ອສ້າງ GDP ເສດຖະກິດຂອງແຂວງໃຫ້ສູງຂຶ້ນ. ພວກເຮົາຈະສືບຕໍ່ຈັດຄາລາວານ CLV ເພື່ອແລກປ່ຽນ ພົບປະກັບຜູ້ປະກອບການທຸລະກິດທ່ອງທ່ຽວຂອງສອງປະເທດຕິດຊາຍແດນ ຜ່ານຊາຍແດນດົງກໍລໍ ໜອງນົກຂຽນ ລາວກຳປູເຈຍ. ເຊິ່ງໃນຊຸມປີຜ່ານມານີ້ ພວກເຮົາກໍໄດ້ນຳຄະນະຄາລາວານຟອດຈຳນວນ 370 ຄັນ ພ້ອມນັກທ່ອງທ່ຽວ 2,000 ກວ່າຄົນນີ້ ຈາກລາຊະອານາຈັກກຳປູເຈຍ ມາທ່ອງທ່ຽວແຂວງຈຳປາສັກຂອງພວກເຮົາ, ສ້າງລາຍຮັບໃຫ້ຜູ້ປະກອບການທຸລະກິດທ່ອງທ່ຽວ, ໂຮງແຮມ, ຮ້ານອາຫານ ຢູ່ໃນແຂວງໄດ້ຫຼາຍຂຶ້ນ. ແລະ ໃນໂອກາດນີ້ ທ່ານຢາກມີຄຳເຫັນອວຍພອນການນຳພັກລັດຕື່ມຂຶ້ນແນວໃດ ໃນໂອກາດສະຫຼອງວັນຊາດພວກເຮົາຄົບຮອບ 50 ປີນີ້? ໃນໂອກາດຄົບຮອບ 50 ປີສະຖາປະນາ ສປປ ລາວ ອີກເທື່ອໜຶ່ງ, ຂໍອວຍພອນໄຊອັນປະເສີດມາຍັງຜູ້ນຳພັກລັດ, ພະນັກງານ, ທະຫານ, ຕຳຫຼວດ, ຕະຫຼອດຮອດພໍ່ແມ່ປະຊາຊົນບັນດາເຜົ່າ ຈົ່ງມີສຸຂະພາບແຂງແຮງ, ສືບຕໍ່ນຳພາປວງຊົນລາວກ້າວສູ່ຄວາມວັດທະນາຖາວອນ. ຂໍຂອບໃຈ. ໂຈ້.